76 ປີ ກະບອກສຽງປະຕິວັດ. ໃນຂະບວນວິວັດແຫ່ງການເຕີບໃຫຍ່ຂະຫຍາຍຕົວຂອງປະຫວັດສາດມະນຸດ, ກະບອກສຽງ ແລະ ພາສາຂຽນ ຄືອາວຸດອັນມີອຳນາດມະຫາສານໃນການກຳນົດຊະຕາກຳຂອງຊາດ. ສຳລັບປະເທດລາວເຮົາ, ປະຫວັດສາດຂອງສື່ມວນຊົນ ແລະ ການພິມຈຳໜ່າຍ ບໍ່ແມ່ນສິ່ງທີ່ເກີດຂຶ້ນໂດຍບັງເອີນ, ແຕ່ມັນໄດ້ຫຼໍ່ຫຼອມ ແລະ ຕິດພັນສະໜິດແໜ້ນກັບຢາດເຫື່ອ, ເລືອດເນື້ອ ແລະ ແປວໄຟແຫ່ງການຕໍ່ສູ້ກູ້ຊາດຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກ. ວັນທີ 13 ສິງຫາ ປີ 1950 ທ່າມກາງຄວັນປືນ ແລະ ສົງຄາມປົດປ່ອຍຊາດ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດໄດ້ຕົກລົງສ້າງຕັ້ງແນວລາວອິດສະຫຼະ ແລະ ລັດຖະບານລາວຕໍ່ຕ້ານ, ໂດຍມີສະເດັດເຈົ້າສຸພານຸວົງເປັນປະທານແນວລາວອິດສະຫຼະ ແລະ ນາຍົກລັດຖະມົນຕີ. ໃນວັນປະຫວັດສາດອັນສະຫງ່າລາສີນັ້ນເອງ, ໜັງສືພິມປະຕິວັດສະບັບທຳອິດໄດ້ເກີດຂຶ້ນພາຍໃຕ້ຊື່ ໜັງສືພິມລາວອິດສະຫຼະ ແລະ ໂຮງພິມລາວອິດສະຫຼະໄດ້ກຳເນີດຂຶ້ນຢ່າງເປັນທາງການ ແລະ ນີ້ຄືຈຸດເລີ່ມຕົ້ນຂອງວັນສື່ມວນຊົນ ແລະ ການພິມຈຳໜ່າຍລາວ. ໂຮງພິມໃນຍຸກບຸກເບີກບໍ່ມີເຄື່ອງຈັກອັນທັນສະໄໝ, ມີພຽງແຕ່ຄວາມຮັກຊາດອັນແຮງກ້າ ແລະ ສະຕິປັນຍາອັນສຽມແຫຼມ. ພາຍໃຕ້ການຊີ້ນຳຂອງຫົວໜ້າບັນນາທິການ, ການພິມໃນເວລານັ້ນແມ່ນໃຊ້ແຜ່ນຫີນລີໂຕ້. ນັກຮົບວັດທະນະທຳຕ້ອງໃຊ້ຄວາມອົດທົນສູງ, ຂຽນຕົວໜັງສືພາສາລາວແບບບູຮານປີ້ນກັບຫຼັງຈາກຂວາມາຊ້າຍລົງໃສ່ໜ້າຫີນ. ນ້ຳໝຶກທີ່ຂຽນຕ້ອງຕົ້ມປະສົມຂີ້ເຜິ້ງ, ສະບູຫອມ ແລະ ຂີ້ໝິນໝໍ້. ພວກເພິ່ນໃຊ້ແຮງງານຄົນກິ້ງອຸປະກອນທີ່ຫຸ້ມດ້ວຍຢາງຕີນລົດ ແລະ ກ່ອນຈະພິມຕ້ອງລວດໜ້າຫີນດ້ວຍນ້ຳປະສົມນ້ຳສົ້ມເລັກນ້ອຍ. ທຸກໆໜ້າເຈ້ຍທີ່ຖືກປ້ຳອອກມາ ລ້ວນແຕ່ແມ່ນຄຳຮຽກຮ້ອງຕ້ອງການອັນສັກສິດຂອງແຜ່ນດິນ. ປະຫວັດສາດຂອງສື່ມວນຊົນລາວແມ່ນເສັ້ນທາງແຫ່ງການທົດສອບອັນແສນສາຫັດ. ປີ 1953 ໃນບັ້ນຮົບປົດປ່ອຍຊຳເໜືອແຂວງຫົວພັນ, ໂຮງພິມລາວອິດສະຫຼະໄດ້ຍົກຍ້າຍຖານທີ່ໝັ້ນຢ່າງຕໍ່ເນື່ອງ ຜ່ານເສັ້ນທາງອັນທຸລະກັນດານ ແລະ ຂ້າມຊາຍແດນມາຕັ້ງໝັ້ນຢູ່ດົງປ່າແຂກ ທາງທິດໃຕ້ຂອງເມືອງວຽງໄຊ ແຂວງຫົວພັນ. ໃນທ້າຍປີ 1953 ໂຮງພິມໄດ້ຫັນຈາກລະບົບຫີນລີໂຕ້ ກ້າວສູ່ລະບົບເຄື່ອງຈັກພິມຕີໂປ້ແບບຊຸກດ້ວຍມື, ໃຊ້ລະບົບເກັບລຽນຕົວໜັງສືຕະກົ່ວ ແລະ ຂວັດຫົວຂໍ້ກັບຮູບພາບດ້ວຍໄມ້ຕີນເປັດ. ເຖິງວ່າສະພາບການຈະຄັບຂັນ, ແຕ່ຈຳນວນພິມ ແລະ ຄວາມຖີ່ໄດ້ເພີ່ມຂຶ້ນຢ່າງກ້າວກະໂດດ ຈາກ 3,000 ສະບັບມາເປັນ 5,000 ສະບັບ ແລະ ເພີ່ມຄວາມຖີ່ຈາກອາທິດລະເທື່ອມາເປັນອາທິດລະສອງເທື່ອ. ທຸກໆໜ້າເຈ້ຍກາຍເປັນອາວຸດຄົມແຫຼມແທງເຂົ້າຈິດໃຈສັດຕູ. ຕໍ່ມາໃນວັນທີ 6 ມັງກອນ ປີ 1956 ສູນກາງພັກໄດ້ຕົກລົງປ່ຽນຊື່ໜັງສືພິມເປັນໜັງສືພິມລາວຮັກຊາດ. ມັນໄດ້ກາຍເປັນແວ່ນແຍງ ແລະ ເປັນກະບອກສຽງປຸກລະດົມມວນຊົນຢ່າງບໍ່ມີວັນອິດເມື່ອຍ. ໃນໄລຍະປີ 1958 ເຖິງ 1959 ຟ້າຝົນທາງການເມືອງມືດຄຶ້ມ. ບັນດາຜູ້ນຳແນວລາວຮັກຊາດ ແລະ ທີມງານບັນນາທິການຖືກຈັບກຸມຄຸມຂັງຢູ່ຄຸກໂພນເຄັງ. ໜັງສືພິມ ແລະ ໂຮງພິມໃນວຽງຈັນຖືກສັດຕູສັ່ງປິດ. ແຕ່ແປວໄຟແຫ່ງຄວາມຈິງບໍ່ມີວັນມອດດັບ. ໜັງສືພິມລາວຮັກຊາດຍັງສືບຕໍ່ພິມຢູ່ຕ່າງປະເທດ ແລະ ລັກຂົນສົ່ງຢ່າງລັບໆ ກ່ອນຈະຍົກຍ້າຍກັບຄືນມາຕັ້ງໝັ້ນຢ່າງໝັ້ນຄົງຢູ່ເຂດພູແຄ ເມືອງວຽງໄຊ ໂດຍນຳໃຊ້ລະບົບຕີໂປ້ຄົບຊຸດ. ວັນທີ 13 ສິງຫາ ປີ 1960 ພາຍຫຼັງບັນດາຜູ້ນຳໂຕນອອກຈາກຄຸກໂພນເຄັງ, ທ່າມກາງຄວັນປືນຂອງສົງຄາມຕ້ານລັດທິລ່າເມືອງຂຶ້ນແບບໃໝ່, ວິທະຍຸກະຈາຍສຽງຝ່າຍປະເທດລາວໄດ້ຮັບການສ້າງຕັ້ງຂຶ້ນ. ໃນໄລຍະເລີ່ມຕົ້ນ, ພວກເພິ່ນມີພຽງແຕ່ຈັກອັດສຽງພຽງເຄື່ອງດຽວ ແລະ ເຄື່ອງສົ່ງທີ່ແລ່ນດ້ວຍຈັກໄຟຟ້າແບບໃຊ້ນ້ຳມັນກາຊວນ, ພາຍໃຕ້ເງື່ອນໄຂອັນຈຳກັດຂັ້ນສຸດ. ເມື່ອຖືກສັດຕູຖິ້ມລະເບີດທຳລາຍຢ່າງໜັກໜ່ວງ, ກອງວິທະຍຸຕ້ອງແຍກເປັນສອງສ່ວນເພື່ອເຮັດໜ້າທີ່ສົ່ງຂ່າວ ແລະ ຖ່າຍທອດສັນຍານໃຫ້ໄປໄດ້ໄກທົ່ວປະເທດ, ໂດຍມີວິທະຍຸເພື່ອນມິດຍຸດທະສາດຊ່ວຍໜູນ, ກ່ອນຈະຍົກຍ້າຍມາຮ່ວມກັນຢ່າງສົມບູນແບບຢູ່ບໍລິເວນຖ້ຳຈິມ ເມືອງວຽງໄຊ ໃນປີ 1964. ບໍ່ພຽງແຕ່ສຽງວິທະຍຸ, ໃນວັນທີ 6 ມັງກອນ ປີ 1968 ຢູ່ຖ້ຳແຫ່ງໜຶ່ງທີ່ບ້ານບັກ, ທົ່ງນາໄກ່, ເມືອງວຽງໄຊ, ສຳນັກຂ່າວສານປະເທດລາວ ຫຼື ຄປລ ໄດ້ຖືກສ້າງຕັ້ງຂຶ້ນຢ່າງເປັນທາງການ. ເຖິງວ່າເລີ່ມຕົ້ນດ້ວຍເຄື່ອງຈັກໂທລະເລກເກົ່າ ແລະ ນຳໃຊ້ເຄື່ອງສົ່ງລະຫັດມອດ, ແຕ່ ຄປລ ໄດ້ເຮັດໜ້າທີ່ເປັນຂົວຕໍ່ແຫ່ງຄວາມຈິງ, ລາຍງານສະພາບການສູ້ຮົບ ແລະ ປະກາດໄຊຊະນະໃຫ້ຊາວໂລກໄດ້ຮັບຮູ້. ເດືອນສິງຫາ ປີ 1975 ປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ. ສື່ມວນຊົນປະຕິວັດກໍໄດ້ກ້າວເຂົ້າສູ່ຍຸກໃໝ່. ໜັງສືພິມລາວຮັກຊາດໄດ້ປ່ຽນໂສມໜ້າໃໝ່ເປັນໜັງສືພິມສຽງປະຊາຊົນ ແລະ ຕໍ່ມາໃນວັນທີ 22 ມີນາ ປີ 1983 ຈຶ່ງໄດ້ປ່ຽນຊື່ມາເປັນໜັງສືພິມປະຊາຊົນ. ເປັນກະບອກສຽງຂອງສູນກາງພັກປະຊາຊົນປະຕິວັດລາວມາເຖິງປັດຈຸບັນ, ໂດຍຫັນມາໃຊ້ລະບົບການພິມແບບອອບເຊັດອັນທັນສະໄໝ. ຄຽງຄູ່ກັນນັ້ນ, ໜັງສືພິມວຽງຈັນໃໝ່ກໍໄດ້ຖືກສ້າງຕັ້ງຂຶ້ນໃນວັນທີ 1 ກັນຍາ ປີ 1975 ເພື່ອເປັນກະບອກສຽງຂອງຄະນະພັກນະຄອນຫຼວງວຽງຈັນ. ວັນທີ 1 ທັນວາ ປີ 1983 ໜ້າປະຫວັດສາດໃໝ່ໄດ້ຖືກຈາລຶກ. ໂທລະພາບແຫ່ງຊາດລາວໄດ້ຖືກສ້າງຕັ້ງຂຶ້ນຢ່າງເປັນທາງການ ແລະ ສົ່ງສັນຍານພາບ ແລະ ສຽງເປັນລະບົບລາຍການໂທລະພາບສີເປັນເທື່ອທຳອິດ, ເປີດສາກແຫ່ງການສື່ສານທີ່ສົມບູນແບບ ແລະ ມີການພັດທະນາຢ່າງບໍ່ຢຸດຢັ້ງ. ໃນວັນທີ 7 ເມສາ ປີ 1994 ໜັງສືພິມວຽງຈັນທາມ ພາສາອັງກິດສະບັບທຳອິດໄດ້ອອກພິມ ແລະ ໃນວັນທີ 19 ພະຈິກ ປີ 1998 ວາລະສານ Le Rénovateur ກໍໄດ້ຮັບການສ້າງຕັ້ງຂຶ້ນເພື່ອກ້າວສູ່ເວທີສາກົນ. ວັນທີ 1 ມັງກອນ 1979 ໜັງສືພິມໜຸ່ມລາວໄດ້ກຳເນີດຂຶ້ນ, ເຮັດໜ້າທີ່ເປັນກະບອກສຽງອັນແຫຼມຄົມໃນການປຸກລະດົມກຳລັງແຮງຂອງຊາວໜຸ່ມເຍົາວະຊົນ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຕາມແນວທາງຂອງພັກ. ຈາກຈຸດເລີ່ມຕົ້ນໃນມື້ນັ້ນ, ປັດຈຸບັນ ກົມສື່ມວນຊົນສູນກາງຊາວໜຸ່ມໄດ້ເຕີບໃຫຍ່ຂະຫຍາຍຕົວຢ່າງຮອບດ້ານ, ທັງໜັງສືພິມ, ວາລະສານ, ໂທລະພາບ. ວັນທີ 17 ກໍລະກົດ 2015 ສະຖານີວິທະຍຸຊາວໜຸ່ມລາວສິນໄຊຍຸກໃໝ່ FM 90.0 ເມກາເຮີດ ຖືກສ້າງຕັ້ງຂຶ້ນ, ສົມທົບກັບແພລດຟອມອອນລາຍຕ່າງໆ ເພື່ອເຜີຍແຜ່ແນວທາງຂອງພັກ, ກົດໝາຍຂອງລັດ ແລະ ສະໜອງສາລະຄວາມຮູ້ສູ່ສັງຄົມຢ່າງກວ້າງຂວາງ. ປັດຈຸບັນ, ທາງສຳນັກຂ່າວສານປະເທດລາວ ມີຜູ້ເຂົ້າຊົມເວັບໄຊທະລຸຜ່ານ 35 ລ້ານເທື່ອຄົນ ແລະ ວິທະຍຸແຫ່ງຊາດທີ່ຍົກລະດັບເຄື່ອງສົ່ງ AM ເປັນ 200 ກິໂລວັດ. ນັ້ນຄືຜົນສຳເລັດອັນຍິ່ງໃຫຍ່ຂອງສື່ມວນຊົນລາວ, ທ່າມກາງກະແສຟອງອັນຂ້ຽວຂາດແຫ່ງປະຫວັດສາດ ແລະ ການຫັນປ່ຽນຍຸກສະໄໝ, ວຽກງານສື່ມວນຊົນປະຕິວັດລາວ ໄດ້ຢືນຢັນເຖິງສະຖິຕິອັນສະຫງ່າລາສີ ຕະຫຼອດໄລຍະ 76 ປີແຫ່ງການເຕີບໃຫຍ່ຂະຫຍາຍຕົວ. ນີ້ບໍ່ແມ່ນພຽງແຕ່ເສັ້ນທາງແຫ່ງການເວລາ, ແຕ່ມັນຄືມະຫາກາບແຫ່ງການຕໍ່ສູ້, ເປັນບາດກ້າວບຸກທະລຸທາງດ້ານຈິດວິນຍານ ແລະ ເປັນອາວຸດທາງດ້ານການເມືອງແນວຄິດອັນແຫຼມຄົມທີ່ສຸດຂອງພັກ ແລະ ລັດ. ຈາກຈຸດເລີ່ມຕົ້ນທ່າມກາງແປວໄຟແຫ່ງສົງຄາມກູ້ຊາດໃນອະດີດ ສູ່ຊອບພາວເວີໃນປັດຈຸບັນ, ສື່ມວນຊົນລາວໄດ້ເຮັດໜ້າທີ່ເປັນກອງໜ້າບຸກທະລຸ, ເປັນຂົວຕໍ່ອັນສັກສິດທີ່ຕັດແຍກບໍ່ໄດ້ລະຫວ່າງພັກກັບປະຊາຊົນ. ເສຍສະຫຼະ, ທຸ່ມເທ ແລະ ເດັດດ່ຽວ, ຖັນແຖວນັກຮົບສື່ມວນຊົນໄດ້ປ່ຽນຢາດເຫື່ອ ແລະ ສະຕິປັນຍາໃຫ້ກາຍເປັນກະບອກສຽງຊົງພະລັງ, ປຸກລະດົມຈິດໃຈຮັກຊາດ ແລະ ເຕົ້າໂຮມຄວາມສາມັກຄີເປັນຈິດໜຶ່ງໃຈດຽວຂອງປະຊາຊົນບັນດາເຜົ່າ. ຜົນງານອັນພົ້ນເດັ່ນໃຫຍ່ໆ ໄດ້ຈາລຶກໄວ້ຢ່າງສະຫງ່າຜ່າເຜີຍໃນສີ່ເສົາຄ້ຳແຫ່ງຜົນສຳເລັດ. ໜຶ່ງ, ກອງໜ້າແນວຄິດ ແລະ ສະໜາມຮົບໄຊເບີ. ສື່ມວນຊົນໄດ້ຢືນຢັນບົດບາດຜູ້ນຳພາຫາງສຽງສັງຄົມຢ່າງມີໄຊ, ເປັນກຳລັງຫຼັກແຫຼ່ງໃນການປົກປ້ອງແນວທາງນະໂຍບາຍຂອງພັກ, ຕີຖອຍທຸກຖ້ອຍທຳນອງບິດເບືອນ ແລະ ຕອບໂຕ້ສົງຄາມຂໍ້ມູນຂ່າວສານປອມຂອງອິດທິກຳລັງປໍລະປັກຢ່າງວ່ອງໄວ, ທັນການ ແລະ ເດັດຂາດ. ສອງ, ການຫັນປ່ຽນສູ່ຍຸກດິຈິຕອນ. ຈາກຍຸກສື່ສິ່ງພິມດັ້ງເດີມ, ສື່ມວນຊົນລາວໄດ້ສ້າງບາດກ້າວຫັນປ່ຽນຄັ້ງປະຫວັດສາດເຂົ້າສູ່ຍຸກດິຈິຕອນ ແລະ ປັນຍາປະດິດຢ່າງເຕັມຮູບແບບ. ເພື່ອຂະຫຍາຍຖານຜູ້ຮັບສານໃຫ້ເຂົ້າເຖິງຈາກທົ່ວໂລກ. ມີຜົນສຳເລັດອັນຍິ່ງໃຫຍ່ໃນການປ່ຽນຜ່ານລະບົບສົ່ງສັນຍານໄປສູ່ດິຈິຕອນ, ການສ້າງຕັ້ງສະຖານີວິທະຍຸໂທລະພາບ ແລະ ລະບົບໂທລະໂຄ່ງຫຼາຍພັນຊຸດທີ່ແຜ່ກວ້າງໄປຮອດເຂດຫ່າງໄກສອກຫຼີກ, ພ້ອມທັງການເປີດຕົວສູນຮ່ວມມືນະວັດຕະກຳປັນຍາປະດິດ ອັນເປັນຮາກຖານເຕັກໂນໂລຊີແຫ່ງອະນາຄົດ. ສາມ, ເວທີສາກົນອັນມີກຽດສະຫງ່າ. ສື່ມວນຊົນລາວເປັນເຈົ້າການລາຍງານຂ່າວ ແລະ ຖ່າຍທອດສົດເຫດການປະຫວັດສາດ, ໂດຍສະເພາະການເປັນປະທານໝູນວຽນອາຊຽນ ແລະ ກອງປະຊຸມສຸດຍອດຕ່າງໆ, ເຊີດຊູພາບລັກ ແລະ ອຳນາດອະທິປະໄຕທາງແນວຄິດຂອງ ສປປ ລາວ ໃຫ້ພົ້ນເດັ່ນໃນເວທີສາກົນ. ສີ່, ສື່ມວນຊົນລາວບໍ່ແມ່ນພຽງແຕ່ເຄື່ອງມືສື່ສານ, ແຕ່ແມ່ນຈິດວິນຍານຂອງການປະຕິວັດທີ່ຍັງຄົງຫາຍໃຈ ແລະ ເຕີບໃຫຍ່ໄປພ້ອມກັບປະເທດຊາດ. ຈາກຈຸດເລີ່ມຕົ້ນດ້ວຍຂໍ້ຈຳກັດທຸກໆດ້ານໃນອະດີດ, ປັດຈຸບັນ ສື່ມວນຊົນລາວໄດ້ມີຜົນສຳເລັດຢ່າງຍິ່ງໃຫຍ່, ມີໜັງສືພິມທັງໝົດ 33 ສຳນັກພິມ, ລັດ 32 ແຫ່ງ, ເອກະຊົນໜຶ່ງແຫ່ງ, ໃບຂ່າວສີ່ສຳນັກພິມເປັນຂອງລັດທັງສີ່ແຫ່ງ, ວາລະສານ 82 ວາລະສານ, ລັດ 69, ເອກະຊົນ 13 ແຫ່ງ, ໂທລະພາບ 49 ສະຖານີ, ສູນກາງສີ່, ທ້ອງຖິ່ນ 32, ຕ່າງປະເທດສາມສະຖານີ ແລະ 10 ເຄືອຂ່າຍ, ວິທະຍຸກະຈາຍສຽງ 168 ສະຖານີ, ສູນກາງເກົ້າສະຖານີ, ທ້ອງຖິ່ນ 75 ສະຖານີ, ຕ່າງປະເທດສອງສະຖານີ ແລະ ມີ 82 ເຄືອຂ່າຍ, ຊຸດໂທລະໂຄ່ງຂອງເຄືອຂ່າຍ 7,725 ຊຸດ, ເອກະຊົນ 172 ຊຸດ. ຄຽງຄູ່ກັນນັ້ນ, ບັນດາສື່ສັງຄົມອອນລາຍ ແລະ ຄຣີເອເຕີໃນແພລດຟອມຕ່າງໆ ກໍໄດ້ມີບົດບາດຢ່າງຕັ້ງໜ້າໃນການນຳສະເໜີຂໍ້ມູນຂ່າວສານ, ສາລະຄວາມຮູ້ ແລະ ຄວາມບັນເທີງຫຼາກຫຼາຍຮູບແບບສູ່ສັງຄົມໃນຍຸກໃໝ່. ບັນດາສື່ສັງຄົມເຫຼົ່ານີ້ປຽບເໝືອນກຳລັງແຮງໜູນເນືອງອັນສຳຄັນ ທີ່ຮ່ວມເດີນທາງເຄື່ອນໄຫວຢ່າງແຂ່ງຂັນໃນການສະທ້ອນພາບລັກສະນະການພັດທະນາເສດຖະກິດສັງຄົມ, ພ້ອມທັງເຜີຍແຜ່ຄວາມສວຍງາມທາງດ້ານວິຖີຊີວິດ ແລະ ວັດທະນະທຳອັນດີງາມຂອງຊາດສູ່ສາຍຕາຊາວໂລກ ຜ່ານເນື້ອໃນທີ່ສ້າງສັນ, ບໍ່ວ່າຈະເປັນບົດເພງ, ຮູບເງົາສັ້ນ, ສາລະຄະດີ, ຂ່າວສານ ແລະ ລາຍການວາໄຣຕີຕ່າງໆ. ເຊິ່ງສິ່ງເຫຼົ່ານີ້ໄດ້ປະກອບສ່ວນຢ່າງມີຊີວິດຊີວາເຂົ້າໃນການເຜີຍແຜ່ແນວທາງນະໂຍບາຍຂອງພັກ ແລະ ລັດ ໃຫ້ເຂົ້າເຖິງມວນຊົນຢ່າງກວ້າງຂວາງ ແລະ ທັນເຫດການ. ເຖິງວ່າປັດຈຸບັນໂລກຈະຫັນປ່ຽນສູ່ຍຸກດິຈິຕອນທີ່ຂໍ້ມູນຂ່າວສານ ແລະ ຄວາມບັນເທີງເຂົ້າເຖິງໄດ້ງ່າຍພຽງປາຍນິ້ວ, ຈົນເຮັດໃຫ້ແພລດຟອມອອນລາຍເຂົ້າມາແທນທີ່ໜ້າເຈ້ຍແບບດັ້ງເດີມຢ່າງຫຼີກລ່ຽງບໍ່ໄດ້. ແຕ່ເຖິງຢ່າງໃດກໍຕາມ, ສື່ສິ່ງພິມກໍຍັງຄົງເຮັດໜ້າທີ່ສືບຕໍ່ໄປ, ເພາະບໍ່ວ່າໂລກຈະປ່ຽນແປງໄປຄືແນວໃດ, ການອ່ານຕົວອັກສອນທີ່ຖືກນ້ຳໝຶກສະຫຼັກລົງບົນໜ້າເຈ້ຍແທ້ໆ ຍັງຄົງມີມົນສະເໜ່ອັນປ່ຽນແທນບໍ່ໄດ້. ມັນມອບຄວາມຮູ້ສຶກອັນສະຫງົບ, ປາສະຈາກສຽງແຈ້ງເຕືອນໃດໆທີ່ຈະມາລົບກວນສະມາທິ. ນີ້ຄືຄຸນຄ່າທາງຈິດໃຈທີ່ບໍ່ມີຈໍດິຈິຕອນໃດຈະທົດແທນມັນໄດ້. ກ້າວເຂົ້າສູ່ສະຕະວັດໃໝ່, ພາຍໃຕ້ການນຳພາຊີ້ນຳໂດຍກົງຂອງຄະນະໂຄສະນາອົບຮົມສູນກາງພັກ, ສື່ມວນຊົນປະຕິວັດລາວຈະບໍ່ມີວັນຢຸດຢັ້ງໃນການປະຕິຮູບຕົນເອງ, ດ້ວຍຄຸນທາດການເມືອງອັນໜັກແໜ້ນ, ດ້ວຍມາດຕະຖານຈັນຍາບັນວິຊາຊີບອັນສູງສົ່ງ ແລະ ດ້ວຍອາວຸດເຕັກໂນໂລຊີອັນທັນສະໄໝ, ພວກເຮົາພ້ອມແລ້ວທີ່ຈະກາຍເປັນນັກຮົບແນວຄິດຜູ້ອົງອາດ, ນຳພາປະຊາຊົນລາວບັນດາເຜົ່າຜ່ານຜ່າທຸກຄື້ນລົມແຫ່ງຍຸກສະໄໝ, ຮ່ວມກັນປົກປັກຮັກສາ ແລະ ສ້າງສາປະເທດຊາດ, ຈູດປະກາຍໄຟແຫ່ງອຸດົມການສັງຄົມນິຍົມໃຫ້ຮຸ່ງເຮືອງສີວິໄລ, ໝັ້ນຄົງ, ຮັບໃຊ້ປະເທດຊາດ ແລະ ປະຊາຊົນລາວໄປຊົ່ວກາລະນານ.